ດີປ້າລຸງ ພົບພໍ້ກັບຊ່ອງນ້ອງແຄນ. ນີ້ກໍນ້ອງແຄນກັບບ້ານນ້ອງແຄນ ແລະ ລຸງບອຍມາສົ່ງມື້ເຊົ້າ. ກໍສວຍເຕີບປ້າລຸງ. ອັນນີ້ກໍຄືປີໂປ້ທີ່ລຸງບອຍໄລຟ໌ສົດ ທີ່ມີຜູ້ໃຫຍ່ໃຈດີຢູ່ສະຫວັນຊ່ອຍນ້ອງແຄນເນາະ ຊື້ແນວກິນ ມີປາກະປ໋ອງກັບໄຂ່ ແລ້ວກໍມາມ່າ ແລ້ວກໍຂະໜົມປ້າລຸງເອີຍ. ກໍຂອບບຸນຂອບຄຸນຫຼາຍໆ ທີ່ຊື້ຂອງກິນໃຫ້ນ້ອງແຄນ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບສູ່ໄດ້ ຄວາມໄຂ້ສູ່ໃຫ້ມີເດີປ້າລຸງ. ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ສະບາຍດີປ້າລຸງ ນ້ອງເດນນີ້. ບໍ່ໄດ້ກິນໂປ້ໄດ໋ສາ ບໍ່ໄດ້ກິນປີໂປ້ໄດ໋. ເອົາກິນ ເອົາຜູ້ລະອັນ ແກະນະແມ່. ພາກັນກິນປີໂປ້. ແກະກິນໂລດ. ແຊບບໍ່ປີໂປ້ນະ? ແຊບ. ເຫິງໆ ຈັກໄດ້ກິນເທື່ອໜຶ່ງປ້າລຸງເອີຍ. ແກະໃຫ້ນ້ອງແດ່. ເບິ່ງໆ ແກະ. ປາກແຕ່ລະຄົນກໍເປື້ອນເດ້ປ້າລຸງເອີຍ. ແລ້ວກໍກິນເຂົ້າແລ້ວ ລືມຖ່າຍ ບໍ່ໄດ້ ນ້ອງແຄນກໍເລີຍວ່າມາຖ່າຍນ້ອງແຄນກິນປີໂປ້. ນ້ອງແຄນກໍກິນກ່ອນອັນໜຶ່ງ. ເອົາຜູ້ລະອັນ. ອັນນີ້ ຈົ່ງໄວ້ໃຫ້ນ້ອງກະຕິແດ່ເດີ. ມາກ່ອນເລີຍ. ເດ້ ໝົດແລ້ວ. ຍັງສີ່ອັນປ້າລຸງເອີຍ. ເດ້ ຕາຍ ແດງ ແມ່ ນະ ແດງ. ນີ້ຍັງກໍ ແຊບອີ່ຫຼີປ້າລຸງເອີຍ. ເຫິງໆ ນ້ອງແຄນຈັກໄດ້ກິນເທື່ອໜຶ່ງກັບນ້ອງແຄນເນາະ. ກໍຂອບບຸນຫຼາຍໆ ທີ່ຜູ້ໃຫຍ່ໃຈດີຢູ່ສະຫວັນຝາກເງິນມາໃຫ້ນ້ອງແຄນ ຊື້ຂອງຢູ່ຂອງກິນ ຂະໜົມປ້າລຸງເອີຍ. ນ້ອງແຄນກໍໄປບ້ານລຸງບອຍມື້ວານນີ້ເນາະ ອ້າຍໂນ່ມາຮັບເນາະ ແລ້ວກໍນ້ອງແຄນກໍມາມື້ນີ້ ເພາະວ່ານ້ອງແຄນໄປມື້ດຽວ ໄປນອນຄືນດຽວເລີຍ. ເພາະວ່ານ້ອງແຄນຊິມາ ກັບມາແລ້ວກະມາຕຽມຊຸດເຂົ້າໂຮງຮຽນປ້າລຸງເອີຍ ວ່າໂຮງຮຽນເປີດມື້ວັນທີ 28 ນີ້ແຫຼະປ້າລຸງເອີຍ 28 ມື້ວັນຄານເນາະ. ຂອບໃຈປ້າລຸງນະແມ່ ຊິຊື້ຂະໜົມໃຫ້ກິນນະ. ເຈັບເດີປ້າລຸງ ຊິຊື້ຂະໜົມໃຫ້ກິນນະເດີ. ນ້ອງແຄນກະໄດ້ໃຫ້ລຸງບອຍເຮັດຊ່ອງໃຫ້ເນາະ ແຮັກໃສ່ຂໍ້ມູນເກົ່າເນາະ ແຮັກເອົາຊ່ອງເກົ່າເລີຍປ້າລຸງເອີຍ ເພາະວ່າຊິມນ້ອງແຄນນະ ອ້າຍນ້ອງແຄນເອົາໄປກຸງເທບນຳເນາະ ເພາະຕອນນັ້ນປ່ຽນຊິມກັນ ລືມວ່າເອົາຊິມຕົວເອງກັບຄືນມາ. ເອົາ ຈົ່ງໄວ້ໃຫ້ນ້ອງແພັດ ມາ ເອົາໄປໃຫ້ແພັດ ໃຫ້ແພັດສອງອັນ ໃຫ້ແພັດອັນໜຶ່ງກໍໄດ້ຊະ ບໍ່ແລ້ວຈັ່ງໃຫ້ນ້ອງແພັດກິນໃໝ່. ມານັ່ງກິນກ່ອນ. ຄືບໍ່ເອົາໄວ້ກິນຫຼາຍເທື່ອນີ້? ເອົາໄວ້ນີ້ ເອົາໄວ້ນັ້ນ ເອົາໄວ້ແຫຼະ. ກິນແລ້ວກໍກິນຊະ ເອົາໃສ່ຖົງມັນໄວ້. ກິນໂລດອັງ ກິນໂລດໂດນັດ. ອັນນີ້ກໍຄືນ້ອງແຄນປ້າລຸງເອີຍ ມີຢູ່ສີ່ຄົນ ແປດຄົນ ແປດຫຼືເຈັດຄົນຢູ່ນຳກັນປ້າລຸງເອີຍ. ນອນເຮືອນນ້ອງສາວພໍ່ນ້ອງແຄນເນາະ ເພາະນ້ອງແຄນກໍຍັງບໍ່ມີເຮືອນຢູ່. ນ້ອງແຄນມີແລ້ວ ແຕ່ຢູ່ນາພຸ້ນ ກໍຍັງບໍ່ທັນແລ້ວ ຫາກໍກໍ່ເສົາຂຶ້ນປ້າລຸງເອີຍ. ນ້ອງແຄນກໍບໍ່ຮູ້ວ່າຊິໄດ້ອອກໄປຢູ່ຫຼືບໍ່ເນາະ ເພາະນ້ອງແຄນກໍອອກໄປໃກ້ບໍ່ໄດ້ ຢ້ານ ຢ້ານຂອງຕາບໍ່ເຫັນປ້າລຸງເອີຍ. ນ້ອງແດນນີ້ກໍກິນ ມາ ມາ ຊິແກະໃຫ້ນີ້ມາ. ແກະ ເບິດແລ້ວປີໂປ້ນະ ຍັງຈັກອັນ? ຍັງອັນນີ້ ຜູ້ໃດຈະໃຫ້ລົງແພັດໃໝ່. ລຸງແທ້ ພໍ່ນ້ອງແຄນກໍວ່າຊິປູກບັກໝູ່ ປ້າລຸງເອີຍ ຢູ່ນາຜົວ ນາຜົວສາວຮັກນະ ປ້າລຸງເອີຍ. ນານ້ອງສາວອີ່ພໍ່ ນານ້ອງສາວພໍ່ນ້ອງແຄນນະ. ສວນເກົ່າເພິ່ນປູກຢູ່ແລ້ວນີ້ ປ້າລຸງເອີຍ. ພາກັນກິນຊະນະ ເພິ່ນຈະໄປກິນເທື່ອໜຶ່ງ. ນັ່ງລົງດີໆ ເອົາມາ ເອົາໄວ້ໃຫ້ເອື້ອຍ ເອົາມາ ມາ ຊິເອົາໄວ້ນີ້ ຢ່າໃຫ້ ເອົາມາ ອັງ ມາໄວ້ ມາ ຊິເອົາໄປໃຫ້ເອື້ອຍແພັດ. ເບິດເລີຍເນາະ. ອັນນີ້ກໍຄືໝ່ອງນ້ອງແຄນຢູ່ ອັນນັ້ນກໍຄືເລົ້ານ້ອງແຄນ. ດຽວນ້ອງແຄນຊິຖ່າຍໃຫ້ເບິ່ງ ປ້າລຸງ. ນ້ອງແຄນກໍຄືວ່າບໍ່ໄດ້ຖ່າຍຄລິບເຫິງແຫຼະ ເປັນປີ ໂທລະສັບນ້ອງແຄນຕາຍປີ 2026 ປີ 2025 ນີ້ແຫຼະ ປ້າລຸງ. ປີ 2026 ຫວ່າງເດືອນຫຍັງວະ ຫວ່າງເດືອນ 3 ນີ້ແຫຼະ ເດືອນ 3 ເດືອນ 2 ນີ້ແຫຼະ ປ້າລຸງເອີຍ. ອັນນີ້ກໍຄືເລົ້ານ້ອງແຄນຊິມ້າງມາຈາກນາແຫຼະ ປ້າລຸງເອີຍ. ອັນນີ້ກໍຄືເຂົ້າເອື້ອຍ ເອື້ອຍພໍ່ນ້ອງແຄນເນາະ ວ່າເພິ່ນເຮັດນາຢູ່ນີ້. ວ້າ ປ້າລຸງເບິ່ງນີ້ ໝາກພາງ ໝາກອິນທີ ເຕັມຢູ່. ນີ້ຄືຕົ້ນໝາກຂາມ ນີ້ຕົ້ນໝາກກອກ ປ້າລຸງເອີຍ. ອັນນີ້ກໍຄືນ້ອງແຄນຊື້ໂທລະສັບໃໝ່ເນາະ ເພາະວ່າອ້າຍເຂົານ້ອຍ ອ້າຍນ້ອງແຄນນະ ໄປກຸງເທບ ປ້າລຸງເອີຍ ໄປຝາກເງິນມາ. ນ້ອງແຄນຊື້ກໍລາຄາບໍ່ແພງດອກ ປ້າລຸງເອີຍ ຈັກມັນຊິຖ່າຍໄດ້ເຫິງປານໃດເນາະ. ລາຄາ 3000 ໜຶ່ງ ປ້າລຸງເອີຍ. ອັນນີ້ກໍຄືສວນກ້ວຍ ສວນໝາກພິກແມ່ນ້ອງແຄນກັນ. ໄກ່ກໍພາສາເບິດ ປ້າລຸງເອີຍ. ອັນນີ້ຄືຫົວຈັງໄຄເນາະ ແລ້ວກໍຫົວຂ່າ. ນ້ອງແຄນຫ່າງຫາຍໄປເຫິງກະ FC ນ້ອງແຄນກໍເຂົ້າມາຮັບຊົມຊ່ອງນ້ອງແຄນແດ່ເດີປ້າລຸງ. ອັນນີ້ກໍຄືສວນເນາະ ອັນນີ້ກໍຄືເຮືອນຄົວແຕ່ກີ້ເດີປ້າລຸງ ເຮືອນຄົວທີ່ນ້ອງແຄນເຮັດກິນແຕ່ກີ້ເນາະ. ກໍຍ້າຍແລ້ວເດີປ້າລຸງ ຍ້າຍໄປຢູ່ຫວ່າງນັ້ນ ຫວ່າງນ້ອງເດນນີ້ນະ ຫຍັບໄປຫວ່າງນີ້ ເພາະວ່າຝົນຕົກແລ້ວມັນນ້ຳອັ່ງເຕັມຢູ່ປ້າລຸງເອີຍ ແຖວນີ້. ໂອ້ ອັນນີ້ຈົນຂຶ້ນປ້າລຸງເອີຍ. ອັນນີ້ກໍຄືເລົ້າ ອັນນັ້ນຫຍັງ ເລົ້າເອື້ອຍ ເລົ້າເອື້ອຍອີ່ພໍ່ເນາະ ເລົ້າເອື້ອຍພໍ່ນ້ອງແຄນ. ແຕ່ກີ້ໝາກມ່ວງເປັນດົກໆ ປ້າລຸງເອີຍ ເບິດແລ້ວ ຍາມມັນເບິດແລ້ວປ້າລຸງເອີຍ. ກໍຊິປະມານນີ້ປ້າລຸງເອີຍ. ພັດນ້ອງແຄນອອກນາເນາະ ນາສະຫັກ ນ້ອງແຄນກໍຊິໄປຖ່າຍໃຫ້ເບິ່ງ. ຕອນນີ້ກໍຄືແບບຈັກໂມງເລີຍ ໂອ້ ຈັກໂມງເລີຍ. ນີ້ກໍຄືນ້ອງນານ ໄກ່ກໍຫຼາຍຫຼາຍ. ແມ່ນ້ອງແຄນກໍຫາກໍມາແຕ່ງານແຈກເນາະ ເພາະວ່າມີຄົນເສຍໃນບ້ານນີ້. ນ້ອງແຄນຂໍບໍ່ເວົ້າເນາະປ້າລຸງເອີຍ. ເພິ່ນເສຍປະມານມື້ວັນ ເຂົາເຈົ້າເອົາລົງມື້ວັນພະຫັດເນາະ ມື້ວັນພະຫັດ ມື້ນີ້ກໍສຸກ ເສົາ ເຂົາເຈົ້າແຈກມື້ວັນເສົາ ເຈົ້າແຈກມື້ວັນເສົາ. ແມ່ ມື້ນີ້ວັນຫຍັງແມ່? ມື້ນີ້ວັນທິດເນາະ ເຂົາເຈົ້າແຈກວັນທິດ. ເຂົາເຈົ້າແຈກປ້າລຸງເອີຍ ງານແຈກນັ້ນແຫຼະ ເຂົາເຈົ້າເອົາລົງແລ້ວເນາະ ເອົາລົງຮຽບຮ້ອຍເນາະ. ອັນນັ້ນກໍໝ່ອງກໍໄຜ່ນັ້ນເດ້ປ້າລຸງ ໝ່ອງຂາວຂຽວໆ ນັ້ນກໍຄືນານ້ອງແຄນ ກໍເຊົ່ານາເຂົາເຈົ້າ 10 ສອບບໍ່ ຫຼື 15 ສອບນີ້ແຫຼະປ້າລຸງເອີຍ. ນາກໍຫຼາຍຢູ່ ກໍເຂົ້າງາມເດ້ປ້າລຸງເອີຍ. ງົວນ້ອງແຄນກໍຢູ່ນານ້ອງສາວພໍ່ນ້ອງແຄນ. ຄລິບນີ້ນ້ອງແຄນກໍຊິໄດ້ລາເດີປ້າລຸງ, ຄລິບໜ້າພໍ້ກັນໃໝ່. ຂໍໃຫ້ປ້າລຸງຢູ່ດີມີແຮງ ສຸຂະພາບເຂັ້ມແຂງເດີປ້າລຸງ. ບາຍບາຍ. ສະບາຍດີປ້າລຸງແດ່. ສະບາຍດີປ້າລຸງ.